1028/ຍທຂ ລົງວັນທີ 16 ທັນວາ 2025. ກະຊວງໂຍທາທິການ ແລະ ຂົນສົ່ງ ແລະ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ເລີ່ມປະຕິບັດການຮື້ຖອນຕາມທິດຊີ້ນຳຂອງຂັ້ນເທິງ ຕາມແຈ້ງການດັ່ງນີ້. ການຈັດຕັ້ງປະຕິບັດທິດຊີ້ນຳຂອງຂັ້ນເທິງ ກ່ຽວກັບການປັບປຸງແບບກໍ່ສ້າງທາງລົດເມ BRT ຢູ່ນະຄອນຫຼວງວຽງຈັນ, ອີງຕາມດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງໂຍທາທິການ ແລະ ຂົນສົ່ງ ສະບັບເລກທີ 677/ນຍ ລົງວັນທີ 21 ທັນວາ 2021. ອີງຕາມແຈ້ງການຂອງຫ້ອງວ່າການສຳນັກງານນາຍົກລັດຖະມົນຕີ ສະບັບເລກທີ 2051/ຫສນຍ ລົງວັນທີ 12 ທັນວາ 2025. ລັດຖະບານກໍຄືກະຊວງໂຍທາທິການ ແລະ ຂົນສົ່ງ ໃຫ້ຄວາມສຳຄັນໃນການຈັດຕັ້ງປະຕິບັດໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ແລະ ໄດ້ຊຸກຍູ້ບໍລິສັດຜູ້ຮັບເໝົາ, ຂະແໜງການທີ່ກ່ຽວຂ້ອງ ເອົາໃຈໃສ່ໃນການຈັດຕັ້ງປະຕິບັດໂຄງການໃຫ້ສຳເລັດຕາມແຜນ ແລະ ໃຫ້ສາມາດເປີດໃຫ້ບໍລິການແກ່ສັງຄົມໂດຍໄວ ເພື່ອຊ່ວຍຫຼຸດຜ່ອນການຈະລາຈອນແອອັດໃນຕົວເມືອງນະຄອນຫຼວງວຽງຈັນໃນປັດຈຸບັນ ແລະ ອະນາຄົດ. ແຕ່ການອອກແບບໂຄງການເຫັນວ່າບໍ່ສອດຄ່ອງກັບສະພາບເສັ້ນທາງໃນນະຄອນຫຼວງວຽງຈັນ. ກະຊວງໂຍທາທິການ ແລະ ຂົນສົ່ງ ຂໍຖືເປັນກຽດແຈ້ງມາຍັງພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າໂຄງການຂົນສົ່ງແບບຍືນຍົງຕົວເມືອງນະຄອນຫຼວງວຽງຈັນ ຈັດຕັ້ງປະຕິບັດ ຄື: ໜຶ່ງ ໃຫ້ຮີບຮ້ອນປັບປຸງແບບກໍ່ສ້າງຂອບທາງລົດເມ BRT ໃຫ້ມາເປັນການຂີດເສັ້ນຈະລາຈອນ ປ່ຽນແທນເຄີບເບຕົງຂອບທາງຂອງລົດເມດ່ວນ BRT ໂດຍໄວ. ໝາຍຄວາມວ່າ ໃຫ້ຮື້ຖອນເຄີບເບຕົງຂອບທາງທີ່ກໍ່ສ້າງສຳເລັດແລ້ວອອກທັງໝົດ ໃຫ້ສຳເລັດພາຍໃນເດືອນທັນວາ 2025 ນີ້. ກໍລະນີຜູ້ສະໜອງທຶນສາກົນຍຸຕິການສະໜອງທຶນ ກໍໃຫ້ສະຫຼຸບຂາດຕົວ, ປິດບັນຊີໂຄງການ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນຕົວເມືອງນະຄອນຫຼວງວຽງຈັນ. ສອງ ສຳລັບຄ່າໃຊ້ຈ່າຍສິ້ນເປືອງໃນການຮື້ຖອນຄັ້ງນີ້ ແມ່ນຄວາມຮັບຜິດຊອບຂອງລັດຖະບານ ຫຼື ຂອງໂຄງການ. ສາມ ລາຍລະອຽດໃນການຈັດຕັ້ງປະຕິບັດຕົວຈິງ ໃຫ້ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ສົມທົບກັບໂຄງການກຳນົດແຜນການຈັດຕັ້ງປະຕິບັດໃຫ້ລະອຽດຖີ່ຖ້ວນ, ບໍ່ໃຫ້ມີຜົນກະທົບຕໍ່ການສັນຈອນໃນນະຄອນຫຼວງວຽງຈັນ. ດັ່ງນັ້ນ, ຈຶ່ງແຈ້ງມາຍັງທ່ານເພື່ອຊາບ ແລະ ຮີບຮ້ອນຈັດຕັ້ງປະຕິບັດຕາມເນື້ອໃນແຈ້ງການສະບັບນີ້ດ້ວຍ. ທ່ານ ຄຳສິງ ໄຊວົງສາ ຜູ້ອຳນວຍການໂຮງຮຽນປະຖົມສົມບູນບ້ານປະແລງເໜືອ ເມືອງທ່າແຕງ ແຂວງເຊກອງ ໄດ້ໃຫ້ສຳພາດຕໍ່ສື່ມວນຊົນເມື່ອບໍ່ດົນມານີ້ວ່າ ໂຮງຮຽນແຫ່ງນີ້ເປັນໜຶ່ງໂຮງຮຽນທີ່ໄດ້ຮັບທຶນຊ່ວຍເຫຼືອຈາກອົງການອາຫານໂລກ WFP ນັບແຕ່ສົກປີ 2008 ຫາ 2009 ເປັນຕົ້ນມາ ໃນຮູບແບບການໃຫ້ອາຫານທ່ຽງຂອງນັກຮຽນ. ໂຄງການຊ່ວຍເຫຼືອປະກອບມີ ແປ້ງສາລີ, ນ້ຳຕານ, ນ້ຳມັນພືດ, ໃນນັ້ນອຸປະກອນເຮືອນຄົວເຊັ່ນ ໝໍ້ຄາງ, ໝໍ້ຊຶງ ແລະ ອື່ນໆ. ມາຮອດປີ 2017 ລັດຖະບານລາວເຫັນໄດ້ເຖິງຄວາມສຳຄັນຂອງວຽກງານດັ່ງກ່າວ, ຈຶ່ງໄດ້ບິແບ່ງງົບປະມານໃຫ້ນັກຮຽນດ້ວຍການສະໜອງອາຫານທ່ຽງ 800 ກີບຕໍ່ຄົນຕໍ່ຄາບ ເພື່ອເອົາມານຳໃຊ້ເຂົ້າໃນການປຸງແຕ່ງອາຫານໃຫ້ນັກຮຽນ. ຕໍ່ມາ, ອີງຕາມເສດຖະກິດ, ໄພເງິນເຟີ້ຈຶ່ງໄດ້ປັບຂຶ້ນ, ລັດຖະບານຈຶ່ງໄດ້ໃຫ້ການຊ່ວຍເຫຼືອເພີ່ມອີກ 1000 ກີບຕໍ່ຄົນຕໍ່ຄາບ ແລະ ມາຮອດປັດຈຸບັນໄດ້ເພີ່ມຂຶ້ນອີກເປັນ 5000 ກີບຕໍ່ຄົນຕໍ່ຄາບ. ນອກນັ້ນຍັງໄດ້ຮັບການຊ່ວຍເຫຼືອຈາກລັດຖະບານເຢຍລະມັນ ຈຳນວນ 3000 ກີບຕໍ່ຄົນຕໍ່ຄາບ, ລວມເປັນ 8000 ກີບຕໍ່ຄົນຕໍ່ຄາບ. ຈຳໄດ້ບໍ່? ເອົາ ແຕ່ວ່າກ່ອນອື່ນກໍສະບາຍດີເນາະ ທາງທີມງານເຮົາເນາະ. ແຕ່ວ່າຂ້າພະເຈົ້າກໍແມ່ນທ້າວ ຄຳສິງ ໄຊວົງສາເນາະ ຜູ້ອຳນວຍການໂຮງຮຽນປະຖົມບ້ານປະແລງເໜືອເນາະ. ຖືວ່າບ້ານປະແລງເໜືອເປັນບ້ານໜຶ່ງທີ່ຂຶ້ນກັບເມືອງທ່າແຕງ ແຂວງເຊກອງເນາະ ແລະ ອີກອັນໜຶ່ງບ້ານເຮົາກໍແມ່ນເປັນບ້ານໜຶ່ງທີ່ໄດ້ຮັບທຶນຈາກໂຄງການອາຫານທ່ຽງໃນໄລຍະເລີ່ມແຕ່ປີ 2008 2009 ເນາະ. ຢູ່ໃນເບື້ອງຕົ້ນນັ້ນ ໂຮງຮຽນພວກເຮົາໄດ້ຮັບກໍແມ່ນເປັນແປ້ງ ເປັນນ້ຳຕານ ແລ້ວກະເປັນປາກະປ໋ອງເນາະ ເຂົ້າຈ້າວເນາະ ແລ້ວກະອຸປະກອນເຮືອນຄົວອີກເນາະ ກະຫຼາກຫຼາຍເນາະ. ແລະ ໄລຍະຕໍ່ໄປ ເມື່ອວ່າພັກ ແລະ ລັດຂອງພວກເຮົາກໍໄດ້ເຫັນຄວາມສຳຄັນ ກໍເລີຍປ່ຽນຈາກຕົວນີ້ເນາະ ມາເປັນເງິນ 800 ກີບເນາະ 800 ກີບກໍໄດ້ໄລຍະໜຶ່ງ ກໍໄດ້ຮັບເປັນເງິນອີກ 1000 ກີບຕໍ່ຫົວຄົນເນາະ. ແຕ່ຊ່ວງໄລຍະທີ່ວ່າໄດ້ຮັບ 800 ກີບຫັ້ນ ທາງບ້ານພວກເຂົາເຈົ້າກໍແມ່ນໄດ້ປະກອບສ່ວນ ແຕ່ລະຄອບຄົວເຂົາເຈົ້າໄດ້ປະກອບສ່ວນເປັນເງິນ ຄອບຄົວໜຶ່ງ 5000 ກີບເນາະ ເຮົາເກັບເບິດປີເນາະ. ອັນນັ້ນແມ່ນມາສົມທົບກັນກັບເງິນທີ່ວ່າ 800 ມັນບໍ່ພໍຫັ້ນ ຈະວ່າເອົາມາເພີ່ມເນາະ ມາເພີ່ມໃສ່ ແລ້ວມີໄລຍະສາມຫັ້ນ ກໍໄດ້ຮັບເງິນທີ່ວ່າ 1000 ກີບ ກໍຈາກລັດຖະບານເຮົາອີກເນາະ. ອັນນີ້ຖືວ່າທາງຊຸມຊົນເຮົາກໍຍັງໄດ້ປະກອບຕື່ມອີກຄືເກົ່າ ໂດຍສະເພາະແມ່ນພືດຜັກເນາະ ພືດຜັກທີ່ວ່າເຂົາຫາໄດ້ຕາມທ້ອງຕະຫຼາດ ຫຼືວ່າຕາມທ້ອງຖິ່ນ ຂໍໂທດນຳເນາະ ຕາມທ້ອງຖິ່ນຫັ້ນເນາະ ທີ່ວ່າເຂົາເຈົ້າຫາໄດ້ເນາະ. ແລ້ວມາຮອດປັດຈຸບັນນີ້ເນາະ ຖືວ່າເຮົາໄດ້ຮັບທັງເງິນໂຄງການເຢຍລະມັນ ແລະກະເງິນວ່າຈາກລັດຖະບານ. ໂຄງການເຢຍລະມັນກໍແມ່ນຫົວໜ່ວຍຄົນໜຶ່ງແມ່ນ 3000 ກີບເນາະ ແລ້ວກະຢູ່ໃນຫັ້ນກະມີອັດຕາແມ່ຄົວແດ່ ຄົວຄົນໜຶ່ງ 20000 ກີບຕໍ່ມື້ ແລ້ວກະນອກຈາກນັ້ນອີກ ກະຍັງໄດ້ຮັບຈາກລັດຖະບານເຮົາອີກ ກະແມ່ນເງິນ 5000 ກີບຕໍ່ຫົວເດັກເນາະ. ແຕ່ວ່າເງິນຂອງລັດຖະບານນີ້ແມ່ນບໍ່ມີການນະໂຍບາຍໃຫ້ແມ່ຄົວເນາະ. ສະນັ້ນໂຮງຮຽນຂອງເຮົາຈະຖືກແຕ່ງກິນຢູ່ໃນມື້ໜຶ່ງແມ່ນຕົກຢູ່ 800,000 ເນາະ ເພາະວ່າຈຳນວນນັກຮຽນຂອງເຮົາທັງເບິດກໍແມ່ນມີຢູ່ 117 ຄົນ ຍິງ 59 ຄົນເນາະ. ສະນັ້ນມັນຖືກຢູ່ ແມ່ຄົວກໍຖືກຢູ່ຫົກຄົນຕໍ່ມື້ເນາະ. ບາດນີ້ການປະກອບສ່ວນຢູ່ໃນກຸ່ມຊາວກະສິກອນພວກເຮົາຫັ້ນເນາະ ຢູ່ໃນກຸ່ມປູກກຸ່ມລ້ຽງຂອງເຂົາເຈົ້າຫັ້ນ ແລ້ວນອກຈາກນັ້ນເນາະ ຄອບຄົວທີ່ວ່າມາຖືກມາແຕ່ງກິນຫັ້ນ ເຂົາເຈົ້າຍັງໄດ້ປະກອບສ່ວນເປັນພືດເປັນຜັກຄືເກົ່າເນາະ. ແຕ່ລະຈຸ ຈຸໜຶ່ງຫົກຄົນຫັ້ນ ມາແຕ່ລະມື້ຕ້ອງໄດ້ປະກອບເນາະ ເປັນຕົ້ນລະແມ່ນພືດຜັກ ແລະກະເຄື່ອງປຸງແຕ່ງເນາະ. ນອກຈາກນັ້ນກະແມ່ນໂຮງຮຽນເຮົາກະໄດ້ຈັດຊື້ຕື່ມເນາະ. ອັນນີ້ແມ່ນການເຊື່ອມໂຍງລະຫວ່າງໂຮງຮຽນກັບກຸ່ມຊາວກະສິກອນພວກເຮົາແມ່ນຄືຈັ່ງຊັ້ນເນາະ. ແຕ່ວ່າໃນຕໍ່ໜ້ານີ້ເນາະ ແຜນພວກເຮົາກະຊິໄດ້ຊຸກຍູ້ສົ່ງເສີມຕື່ມຫັ້ນແຫຼະເນາະ ໃນກຸ່ມຊາວກະສິກອນຫັ້ນ ຢາກໃຫ້ປະກອບສ່ວນເຂົ້າໂຮງຮຽນເຮົານີ້ຫຼາຍໆເນາະ ໃຫ້ເຮັດໃຫ້ມັນທັນ ໃນຕົ້ນເດືອນ 9 ກໍແມ່ນຢາກໃຫ້ເລີ່ມຫັ້ນແຫຼະເນາະ ຈົນມາຮອດປັດຈຸບັນນີ້ເນາະ. ຖືວ່າຜ່ານການລາຍງານຂອງຂ້າພະເຈົ້າກະຊິຫຍໍ້ໆ ຊິສ່ຳນັ້ນເດ້ເນາະ ກະມີຫຍັງກະ ຕົວໃດຜິດພາດກໍຂໍໂທດຂໍອະໄພເນາະ ຂໍຂອບໃຈເນາະ. ນອກນີ້ ທ່ານຍັງໃຫ້ຮູ້ຕື່ມອີກວ່າ ສຳລັບແຜນການໃນຕໍ່ໜ້າ ຈະສືບຕໍ່ປຸກລະດົມກຸ່ມຊາວກະສິກອນການປູກການລ້ຽງໃຫ້ໄດ້ປະກອບສ່ວນເຂົ້າໃນການສະໜອງຊີ້ນ, ພືດຜັກ ເພື່ອປຸງແຕ່ງອາຫານທ່ຽງໃຫ້ໂຮງຮຽນຫຼາຍຂຶ້ນກວ່າເກົ່າ, ສືບຕໍ່ລະດົມພໍ່ແມ່ນັກຮຽນປຸກລະດົມລູກຫຼານຂອງຕົນມາໂຮງຮຽນເປັນປົກກະຕິ ເພື່ອໄດ້ຮັບປະທານອາຫານທີ່ມີໂພຊະນາການດີ ແລະ ສຸຂະພາບແຂງແຮງ. ດຽວກັນ. ພິທີດັ່ງກ່າວໄດ້ຈັດຂຶ້ນຢູ່ທີ່ຄ້າຍຄຸມຂັງດັດສ້າງແຂວງອຸດົມໄຊ ໂດຍການເຂົ້າຮ່ວມເປັນປະທານຂອງທ່ານ ສຸວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການອະໄພຍະໂທດຂັ້ນແຂວງອຸດົມໄຊ, ທ່ານນາງ ສົມຫວັງ ໄຊຍະຕິ ຫົວໜ້າອົງການໄອຍະການປະຊາຊົນແຂວງ, ຮອງປະທານຄະນະກຳມະການອະໄພຍະໂທດຂັ້ນແຂວງ, ທ່ານ ບຸນເພັງ ສັນທະລາພອນ ຮອງຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງອຸດົມໄຊ, ກຳມະການອະໄພຍະໂທດຂັ້ນແຂວງ, ມີພະແນກການທີ່ກ່ຽວຂ້ອງ, ຄະນະກຳມະການອະໄພຍະໂທດຂັ້ນແຂວງ, ຜູ້ປົກຄອງ ແລະ ນັກໂທດເຂົ້າຮ່ວມ. ໃນພິທີໄດ້ຜ່ານລັດຖະດຳລັດຂອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ສະບັບເລກທີ 304/ປປທ ວ່າດ້ວຍການໃຫ້ອະໄພຍະໂທດແກ່ນັກໂທດທີ່ມີຄວາມກ້າວໜ້າໃນຂອບເຂດທົ່ວປະເທດ ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ໂດຍປະທານປະເທດຕົກລົງໃຫ້ອະໄພຍະໂທດແກ່ນັກໂທດທົ່ວປະເທດປະຈຳປີ 2025 ຈຳນວນ 2858 ຄົນ, ຍິງ 362 ຄົນ ແລະ ຕ່າງປະເທດ 59 ຄົນ, ຍິງເຈັດຄົນ. ໃນນັ້ນນັກໂທດທີ່ໄດ້ຮັບອະໄພຍະໂທດຫຼຸດຜ່ອນໂທດຈຳນວນ 2622 ຄົນ, ຍິງ 329 ຄົນ, ຕ່າງປະເທດ 57 ຄົນ, ຍິງຫົກຄົນ. ລວມມີການຫຼຸດຜ່ອນໂທດຕະຫຼອດຊີວິດມາເປັນນັກໂທດມີກຳນົດ 20 ປີ, ມີຈຳນວນ 43 ຄົນ ແລະ ນັກໂທດທີ່ໄດ້ຮັບອະໄພຍະໂທດປ່ອຍຕົວທັງໝົດ 236 ຄົນ, ຍິງ 33 ຄົນ, ຕ່າງປະເທດສອງຄົນ, ຍິງໜຶ່ງຄົນ. ສຳລັບຢູ່ຄ້າຍຄຸມຂັງດັດສ້າງແຂວງ ໄດ້ຄົ້ນຄວ້າຂຶ້ນບັນຊີລາຍຊື່ສະເໜີການໃຫ້ອະໄພຍະໂທດປະຈຳປີ 2025 ແຂວງອຸດົມໄຊ ມີນັກໂທດທັງໝົດ 60 ຄົນ, ຍິງ 12 ຄົນ, ເປັນນັກໂທດທີ່ກະທຳຜິດໃນຂໍ້ຫາກ່ຽວກັບຢາເສບຕິດທັງໝົດ 29 ຄົນ, ຍິງຫົກຄົນ ແລະ ຂໍ້ຫາທົ່ວໄປ 31 ຄົນ, ຍິງຫົກຄົນ. ໃນນັ້ນ, ຄະນະກຳມະການອະໄພຍະໂທດຂັ້ນແຂວງ ໄດ້ພິຈາລະນາຄົ້ນຄວ້າຂຶ້ນບັນຊີລາຍຊື່ນັກໂທດທີ່ມີມາດຖານເງື່ອນໄຂ ເພື່ອສະເໜີຄະນະກຳມະການອະໄພຍະໂທດລະດັບຊາດຄົ້ນຄວ້າ, ມີນັກໂທດທີ່ໄດ້ຮັບການອະໄພຍະໂທດຫຼຸດຜ່ອນໂທດທັງໝົດ 18 ຄົນ, ຍິງສາມຄົນ. ໃນໂອກາດນີ້, ທ່ານ ສຸກສະຫວັດ ມະຫາວົງສະນັນ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການອະໄພຍະໂທດຂັ້ນແຂວງ ໄດ້ມອບໃບຢັ້ງຢືນການອະໄພຍະໂທດໃຫ້ແກ່ນັກໂທດ, ພ້ອມກັບໂອ້ລົມຕໍ່ກັບນັກໂທດທີ່ໄດ້ຮັບການອະໄພຍະໂທດ ແລະ ຜ່ອນໂທດຕື່ມອີກ. ງານປະຕິບັດທຳກຳມະຖານດັ່ງກ່າວແມ່ນຈັດຂຶ້ນເພື່ອເປັນການສົ່ງເສີມພະພຸດທະສາສະໜາ, ສືບທອດງານປະຕິບັດທຳປະຈຳປີຂອງວັດ, ເປັນການຮັກສາໄວ້ເຊິ່ງຫຼັກພະທຳຄຳສອນຂອງພະພຸດທະອົງ ແລະ ຮີດຄອງປະເພນີວັດທະນະທຳອັນດີງາມຂອງຊາດ ທີ່ຕິດພັນກັບຫຼັກພະພຸດທະສາສະໜາຂອງປວງຊົນລາວເຮົາເອົາໄວ້ ແລະ ທັງເປັນການເຕົ້າໂຮມຄວາມສາມັກຄີຂອງພຸດທະສາສະນິກະຊົນບັນດາເຜົ່າ, ໂດຍອີງຕາມທຳມະນູນສົງລາວ ພ.ສ. 2561 ມາດຕາ 29 ພາລະບົດບາດ, ສິດ ແລະ ໜ້າທີ່ຂອງກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານ ຂໍ້ທີ 5 ວ່າດ້ວຍການຮັບຜິດຊອບຈັດຕັ້ງໜ່ວຍງານສຶກສາອົບຮົມ, ເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານ ໃຫ້ແກ່ພະສົງ, ສາມະເນນ, ເຍົາວະຊົນ ແລະ ອະນຸຊົນ, ລວມທັງຜູ້ກຳລັງຖືກຄຸມຂັງດັດສ້າງ, ພຸດທະສາສະນິກະຊົນ ແລະ ປະຊາຊົນລາວບັນດາເຜົ່າ. ອີງຕາມແຜນດຳເນີນໂຄງການປະຕິບັດທຳປະຈຳປີ 2025 ຫາ 2026 ຂອງກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງ. ດັ່ງນັ້ນ, ມາໃນວັນທີ 22 ທັນວານີ້ ຢູ່ທີ່ວັດປ່າວິໂມກຂະວະນາລາມ ຊຳປາກແຮດ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ຈຶ່ງໄດ້ເປີດງານປະຕິບັດທຳກຳມະຖານປະຈຳປີ 2025 ຂຶ້ນຢ່າງເປັນທາງການ, ໂດຍໄດ້ຮັບການເມດຕາເຂົ້າຮ່ວມຂອງພະອາຈານໃຫຍ່ ສີທົນ ໄຊຍະວົງສອນ ຫົວໜ້າກຳມາທິການເຜີຍແຜ່ສິລະທຳ ແລະ ປະຕິບັດກຳມະຖານສູນກາງ ອົງການພຸດທະສາສະໜາສຳພັນລາວ, ພະອາຈານບຸນສີ ແສນສຸນທອນ ປະທານອົງການພຸດທະສາສະໜາສຳພັນລາວເມືອງຫາດຊາຍຟອງ, ພ້ອມດ້ວຍພະເຖລານຸເຖລະ, ຄະນະຮັບຜິດຊອບໂຄງການ ຝ່າຍຄາລະວາດ ເຂົ້າຮ່ວມໂດຍ ທ່ານນາງ ຂັນທິດາ ຈັນພິມພາ ຮອງປະທານແນວລາວສ້າງຊາດເມືອງຫາດຊາຍຟອງ, ມີແນວລາວສ້າງຊາດບ້ານ, ອຳນາດການປົກຄອງທ້ອງຖິ່ນ, ຕະຫຼອດຮອດປະຊາຊົນຊາວພຸດ ແລະ ນັກປະຕິບັດກຳມະຖານເຂົ້າຮ່ວມ. ເຊິ່ງພະອາຈານ ທະວີໄຊ ພູມປະເສີດ ເຈົ້າອະທິການວັດປ່າວິໂມກຂະວະນາລາມ ຊຳປາກແຮດ ໃນນາມອົງນຳພາຈັດຕັ້ງຄັ້ງນີ້ ໄດ້ລາຍງານ ແລະ ໃຫ້ສຳພາດຕໍ່ສື່ມວນຊົນວ່າ ງານປະຕິບັດທຳກຳມະຖານຄັ້ງນີ້ແມ່ນຈັດເປັນເວລາ 7 ວັນ ໃນລະຫວ່າງວັນທີ 22 ຫາ 28 ທັນວາ 2025 ເພື່ອເປັນການສືບສານ ຫຼື ສືບຕໍ່ໃນການຈັດງານປະຕິບັດທຳປະຈຳປີຂອງວັດ ທີ່ໄດ້ຈັດມາເປັນເວລາຫຼາຍສິບປີ, ໂດຍໃນມື້ທຳອິດ ກໍຄືມື້ເປີດງານ ກໍໄດ້ມີພິກຂຸສາມະເນນ ພໍ່ຂາວພໍ່ຊີ ແມ່ຂາວແມ່ຊີ ມາເຂົ້າຮ່ວມຈຳນວນເກືອບ 200 ກວ່າຊີວິດ ເພື່ອພ້ອມກັນຮ່ວມຈະເລີນຮອຍຕາມຄຳສອນຂອງພະຜູ້ມີພະພາກເຈົ້າ, ພ້ອມອົບຮົມສິນ, ສະມາທິ, ປັນຍາ ແລະ ກຽມສົ່ງທ້າຍປີເກົ່າຕ້ອນຮັບປີໃໝ່ ດ້ວຍການມາທຳກິດອັນເປັນກຸສົນ. ກໍເນື່ອງຈາກວັນນີ້ກໍເປັນຈັດງານເນາະ ປະຕິບັດທຳຂອງວັດປ່າຊຳປາກແຮດເນາະ ບ້ານສາລາຄຳ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ກໍເພື່ອຈຸດປະສົງ ກໍເພື່ອການດຳລົງໄວ້ເຊິ່ງພຸດທະສາສະໜາເນາະ ຈຸດປະສົງກັນກໍເພື່ອເຮັດໃຫ້ມີຄວາມສາມັກຄີໃນບັນດາພຸດທະບໍລິສັດທັງຫຼາຍ. ຈຸດປະສົງກໍເພື່ອການໄດ້ຝຶກຝົນອົບຮົມພະສົງສາມະເນນ ພໍ່ຂາວແມ່ຂາວແມ່ຊີ ແລະ ກໍຜູ້ມາປະຕິບັດທຳ ແລ້ວກໍຈຸດປະສົງເພື່ອເຮັດໃຫ້ງານດັ່ງກ່າວນີ້ເປັນການປະຕິບັດທຳປະຈຳປີຂອງທຸກໆປີເນາະ ເພື່ອໄດ້ສືບທອດພຸດທະສາສະໜາ. ທີ່ຈິງການປະຕິບັດທຳທີ່ຈັດມານີ້ ຕັ້ງແຕ່ພະອາຈານໃຫຍ່ປູມ ເດດວົງສາ ທີ່ເພິ່ນນຳພາຈັດມານີ້ ຕັ້ງແຕ່ປີ 1900 ເອີ້ນວ່າ 89 ນັ້ນແຫຼະ ເພິ່ນກະຍຶດຖືໃນການປະຕິບັດທຳນີ້ເປັນຫຼັກໄວ້ເນາະ ເພາະວ່າເພື່ອຊົງໄວ້ເຊິ່ງຫຼັກທຳຄຳສອນໃນພຸດທະສາສະໜາ ເພື່ອໃຫ້ຄົນລຸ້ນຫຼັງໄດ້ຮູ້ຈັກ ແລ້ວກະສືບທອດກັນຕໍ່ໄປ. ແລ້ວມັນເປັນສະຖານທີ່ທີ່ວ່າສັບປະຍະສຳລັບຜູ້ມາປະພຶດປະຕິບັດທຳເນາະ ມັນກະມີການສະຖານທີ່ກະສະດວກສະບາຍ ແລ້ວກະມີປ່າໄມ້ ມີຕົ້ນໄມ້ທີ່ມີຄວາມຮົ່ມເຢັນ ທີ່ເຮັດໃຫ້ຈິດໃຈຂອງຄົນນັ້ນ ເອີ້ນວ່າມີຄວາມສະຫງົບຮົ່ມເຢັນໄປນຳ. ຄາດວ່າກໍຊິບໍ່ຫຼຸດ 100 ປາຍຂຶ້ນເມືອເນາະ ຈົນຮອດ 400-500 ຄັນຢ່າງສູງສຸດ. ແລ້ວເພາະການປະຕິບັດທຳໃນຄັ້ງນີ້ກໍໃຊ້ເວລາພຽງແຕ່ 7 ວັນ. ສ່ວນຫຼາຍກໍແມ່ນປະຊາຊົນ ຫຼືວ່າພະສົງສາມະເນນທີ່ໃນທົ່ວໆໄປເນາະ, ບໍ່ວ່າພາຍໃນນະຄອນຫຼວງ ຫຼືຕ່າງແຂວງ ຫຼືຕ່າງເມືອງ ທີ່ຕ່າງບ້ານທີ່ມີຈິດສັດທາເນາະ ທີ່ເຂົ້າມາຮ່ວມ. ສຳລັບອັນຜູ້ທີ່ຈະມາປະພຶດປະຕິບັດທຳເນາະ ເພາະວ່າພຽງແຕ່ວັດ ພຽງແຕ່ສະຖານທີ່ເນາະ, ສ່ວນຍາດໂຍມກໍຕ້ອງໄດ້ມີການກຸມຕົນເອງເນາະ ໃນການເຄື່ອງໃຊ້ສອຍ ຫຼືເຄື່ອງໃຊ້ປະຈຳວັນຂອງເຮົາ ກໍເພື່ອໄດ້ຕຽມພ້ອມໃນການທີ່ມາປະພຶດປະຕິບັດທຳໃນແຕ່ລະວັນເນາະ. ກໍມາໄດ້ ເພາະວ່າກໍໄດ້ມາຟັງທຳກໍໄດ້ ໃນເວລາຕອນແລງກໍໄດ້ ຫຼືມາມື້ໜຶ່ງກໍໄດ້ ຫຼືໄດ້ມາຟັງແລງໜຶ່ງກໍໄດ້ ຫຼືຈະຢູ່ຕະຫຼອດງານ ກໍແຮ່ງເປັນການດີເນາະ. ໃນໂອກາດນີ້ ພະອາຈານໃຫຍ່ ສີທົນ ໄຊຍະວົງສອນ ຍັງໄດ້ເທດສະໜາສັ່ງສອນ ແລະ ຝາກຝັງໃຫ້ຜູ້ທີ່ເຂົ້າຮ່ວມປະຕິບັດກຳມະຖານໃນຄັ້ງນີ້ ຈົ່ງຕັ້ງຈິດຕັ້ງໃຈໃນການປະຕິບັດ ເພື່ອໃຫ້ບັນລຸຕາມຈຸດປະສົງທີ່ຕັ້ງໃຈເຂົ້າມາຮ່ວມໃນງານ ກໍຄືການໄດ້ຮູ້ ໄດ້ສຶກສາ ແລະ ປະຕິບັດຕາມຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ໃຫ້ເກີດປະໂຫຍດແກ່ຕົນເອງ ແລະ ຖ້າຫາກປະຊາຊົນຊາວພຸດທ່ານໃດຢາກຈະຮ່ວມງານດັ່ງກ່າວ ກໍສາມາດເດີນທາງມາຮ່ວມໄດ້ຕາມຄວາມສະດວກ ຕະຫຼອດການຈັດງານ. ທັນວາ 2025 ທີ່ສານປະຊາຊົນສູງສຸດ, ສະຫາຍນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດແຫ່ງ ສປປ ລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍນາງ ທ້າວ ຂາຍຢວນ ຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ພ້ອມດ້ວຍຄະນະ ເນື່ອງໃນໂອກາດທີ່ເດີນທາງມາຢ້ຽມຢາມ ແລະ ເຮັດວຽກເປັນທາງການຢູ່ ສປປ ລາວ. ໂອກາດດັ່ງກ່າວ, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ສະແດງຄວາມຊົມເຊີຍ ແລະ ຮູ້ສຶກເປັນກຽດທີ່ໄດ້ຕ້ອນຮັບສະຫາຍນາງ ທ້າວ ຂາຍຢວນ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກເປັນທາງການຢູ່ ສປປ ລາວ, ເວົ້າລວມວ່າສະເພາະການມາຢ້ຽມຢາມສານປະຊາຊົນສູງສຸດແຫ່ງ ສປປ ລາວ ຂອງຄະນະໃນຄັ້ງນີ້ ໂດຍສະຫາຍໄດ້ຕີລາຄາສູງຕໍ່ການມາເຄື່ອນໄຫວຢ້ຽມຢາມຂອງຄະນະຜູ້ແທນຂັ້ນສູງຈາກສານສູງສຸດແຫ່ງ ສປ ຈີນ, ເຊິ່ງຖືເປັນຂີດໝາຍທີ່ສຳຄັນໃນການເພີ່ມພູນຄູນສ້າງສາຍພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດ ລາວ-ຈີນ, ຈີນ-ລາວ ທີ່ມີມາແຕ່ຍາວນານ ໃຫ້ມີບາດກ້າວຂະຫຍາຍຕົວເລິກເຊິ່ງ ແລະ ໜັກແໜ້ນຂຶ້ນກວ່າເກົ່າ. ລາວ ແລະ ຈີນ ຖືເປັນປະເທດບ້ານໃກ້ເຮືອນຄຽງ, ມີພູເຂົາ ແລະ ສາຍນ້ຳຕິດຈອດກັນ, ມີການສ້າງຕັ້ງສາຍພົວພັນການທູດລະຫວ່າງກັນມາຍາວນານ, ຊຶ່ງຈະຄົບຮອບ 65 ປີໃນປີ 2026, ມີການໄປມາຫາສູ່ລະຫວ່າງພາກລັດ ແລະ ປະຊາຊົນສອງປະເທດຢ່າງເປັນປົກກະຕິ, ມີການພົວພັນຮ່ວມມືພາຍໃຕ້ແຜນແມ່ບົດ ວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ, ຈີນ-ລາວ ໃນແຕ່ລະໄລຍະ ອັນໄດ້ເຮັດໃຫ້ທັງສອງປະເທດໄດ້ຮັບການພັດທະນາການຮ່ວມມືຢ່າງຮອບດ້ານ. ການຮ່ວມມືລະຫວ່າງສານປະຊາຊົນສູງສຸດແຫ່ງ ສປປ ລາວ ແລະ ສານປະຊາຊົນສູງສຸດແຫ່ງ ສປ ຈີນ ກໍໄດ້ປະຕິບັດຕາມບົດບັນທຶກຄວາມເຂົ້າໃຈການຮ່ວມມືທີ່ໄດ້ສ້າງຂຶ້ນໃນວັນທີ 7 ມິຖຸນາ 2017. ຈາກນັ້ນ, ສະຫາຍຮອງປະທານສານປະຊາຊົນສູງສຸດແຫ່ງ ສປ ຈີນ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ, ພ້ອມທັງຂອບໃຈທີ່ທ່ານໄດ້ມີຄວາມເຫັນທີ່ເຕັມໄປດ້ວຍເນື້ອໃນອັນສຳຄັນ, ໂດຍສະເພາະການພົວພັນ ແລະ ການຮ່ວມມືລະຫວ່າງອົງການຕຸລາການຂອງສອງປະເທດ. ພ້ອມນີ້, ສະຫາຍນາງ ວຽງທອງ ສີພັນດອນ ກໍໄດ້ສະເໜີໃຫ້ອົງການຕຸລາການຂອງສອງປະເທດລາວ-ຈີນ ຈົ່ງສືບຕໍ່ຮັດແໜ້ນຄວາມສາມັກຄີ, ສົ່ງເສີມການພົວພັນ ແລະ ຮ່ວມມືໃຫ້ຫຼາຍຂຶ້ນ ເພື່ອຊ່ວຍເຫຼືອເຊິ່ງກັນແລະກັນ, ແນໃສ່ສ້າງພະນັກງານຜູ້ພິພາກສາໃຫ້ມີຄວາມຮູ້ຄວາມສາມາດ ແລະ ກາຍເປັນບຸກຄະລາກອນຕຸລາການທີ່ມີຄຸນນະພາບ, ສະເໜີໃຫ້ສານປະຊາຊົນສູງສຸດແຫ່ງ ສປ ຈີນ ຊ່ວຍກໍ່ສ້າງພະນັກງານຜູ້ພິພາກສາ ຜ່ານການແລກປ່ຽນບົດຮຽນໃນດ້ານການດຳເນີນຄະດີແພ່ງ, ການບໍລິຫານຄະດີ, ການບໍລິຫານສານ, ໂດຍສະເພາະການນຳໃຊ້ເຕັກໂນໂລຊີທັນສະໄໝເຂົ້າມາຊ່ວຍວຽກບໍລິຫານສານ ແລະ ບໍລິຫານຄະດີ, ຊ່ວຍສະໜັບສະໜູນດ້ານວິຊາການໃນການກະກຽມເປັນເຈົ້າພາບກອງປະຊຸມປະທານສານຈີນ-ອາຊຽນ ທີ່ສານປະຊາຊົນສູງສຸດແຫ່ງ ສປປ ລາວ ຈະໄດ້ເປັນເຈົ້າພາບໃນປີ 2027. ໃນໂອກາດທີ່ສະຫາຍຮອງປະທານສານສູງສຸດແຫ່ງ ສປ ຈີນ ໄດ້ມາຢ້ຽມຢາມ ສປປ ລາວ ໃນຄັ້ງນີ້, ເຊື່ອໝັ້ນວ່າອົງການຕຸລາການຂອງສອງປະເທດຈະນັບມື້ເພີ່ມທະວີການພົວພັນ ແລະ ຮ່ວມມືໃຫ້ເລິກເຊິ່ງ ແລະ ແໜ້ນແຟ້ນຍິ່ງຂຶ້ນ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ ພາຍໃຕ້ການເປັນປະທານຂອງທ່ານ ດວງຕາ ໄຊວຸດ ປ ປະທານຄະນະກຳມະການປົກຄອງແຂວງໄຊຍະບູລີ, ມີບັນດາກຳມະການປະຈຳພັກແຂວງ, ກຳມະການພັກແຂວງ, ຫົວໜ້າ, ຮອງຫົວໜ້າພະແນກການ ແລະ ຄະນະຊີ້ນຳເຂົ້າຮ່ວມແບບເຊິ່ງໜ້າ ແລະ ທາງໄກ. ໃນວາລະກອງປະຊຸມ, ທ່ານ ຄຳເລັກ ແກ້ວວິໄລພອນ ຫົວໜ້າພະແນກການເງິນແຂວງ, ທັງເປັນຮອງຫົວໜ້າຄະນະຊີ້ນຳການສຳຫຼວດຂັ້ນແຂວງ ໄດ້ລາຍງານສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປະຈຳປີ 2025 ວ່າ ການເດີນສຳຫຼວດແມ່ນໄດ້ແບ່ງອອກເປັນສາມໄລຍະຄື ໄລຍະທີ 1 ນັບຕັ້ງແຕ່ວັນທີ 29 ເມສາ ຫາວັນທີ 30 ມິຖຸນາ 2025, ໄລຍະທີ 2 ເລີ່ມແຕ່ວັນທີ 3 ພະຈິກ ຫາວັນທີ 14 ທັນວາ 2025 ແລະ ໄລຍະທີ 3 ເລີ່ມແຕ່ເດືອນມັງກອນ ຫາເດືອນມິຖຸນາ 2026. ມາຮອດປັດຈຸບັນໄດ້ເກັບກຳຂໍ້ມູນພາກສະໜາມສຳເລັດທຸກ 11 ເມືອງ ແລະ ສາມາດສະຫຼຸບຕີລາຄາຜົນການຈັດຕັ້ງປະຕິບັດວຽກງານການເດີນສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສຄັ້ງທີ 5 ປີ 2025 ດ້ານບຸກຄະລາກອນແຂວງໄຊຍະບູລີ ປະກອບມີເຂດສຳຫຼວດທັງໝົດ 458 ເຂດ, ໃນນັ້ນເມືອງໄຊຍະບູລີ 69 ເຂດ, ເມືອງຄອບ 25 ເຂດ, ເມືອງຫົງສາ 39 ເຂດ, ເມືອງເງິນ 20 ເຂດ, ເມືອງຊຽງຮອນ 40 ເຂດ, ເມືອງພຽງ 87 ເຂດ, ເມືອງປາກລາຍ 73 ເຂດ, ເມືອງແກ່ນທ້າວ 51 ເຂດ, ເມືອງບໍ່ແຕນ 28 ເຂດ, ເມືອງທົ່ງມີໄຊ 12 ເຂດ ແລະ ເມືອງໄຊສະຖານ 14 ເຂດ, ນຳໃຊ້ບຸກຄະລາກອນທັງໝົດ 714 ທ່ານ, ໃນນັ້ນນັກກວດກາ 130 ທ່ານ, ສຳຮອງ 19 ທ່ານ ແລະ ນັກເດີນສຳຫຼວດ 508 ທ່ານ, ສຳຮອງ 57 ທ່ານ. ຜ່ານການປະຕິບັດຕົວຈິງໃນພາກສະໜາມແຕ່ວັນທີ 3 ພະຈິກ ຫາວັນທີ 14 ທັນວາ 2025 ທົ່ວແຂວງສາມາດສຳເລັດເກັບກຳຂໍ້ມູນເບື້ອງຕົ້ນ ປະກອບມີທີ່ຢູ່ອາໄສໃນທົ່ວແຂວງໄຊຍະບູລີມີທັງໝົດ 163,284 ທີ່ຢູ່ອາໄສ, ເຊິ່ງສາມາດເກັບກຳຂໍ້ມູນຕົວຈິງໃນພາກສະໜາມ ຈຳນວນທີ່ຢູ່ອາໄສທັງໝົດ 102,943 ທີ່ຢູ່ອາໄສ, ກວມເອົາ 63.43 ສ່ວນຮ້ອຍ ແລະ ຈຳນວນທີ່ບໍ່ແມ່ນທີ່ຢູ່ອາໄສ ປະກອບມີ ສາງສິນຄ້າ, ຄອກລົດ, ຖຽງໄຮ່, ຖຽງນາ ແລະ ຄ້າຍທະຫານ ແລະ ຄ້າຍຕຳຫຼວດ 60,341 ທີ່ຢູ່ອາໄສ, ກວມເອົາ 36.57 ສ່ວນຮ້ອຍ. ຈຳນວນທີ່ຢູ່ອາໄສທີ່ບໍ່ສາມາດຕິດຕໍ່ໄດ້ມີ 21 ທີ່ຢູ່ອາໄສ, ເທົ່າກັບ 0.02 ສ່ວນຮ້ອຍ. ຄົວເຮືອນລວມໝູ່ ແລະ ຄົວເຮືອນສ່ວນບຸກຄົນ ມີ 88,780 ຄົວເຮືອນ, ເຮືອນສ່ວນບຸກຄົນມີ 88,167 ຄົວເຮືອນ ແລະ ຄົວເຮືອນລວມໝູ່ 613 ຄົວເຮືອນ. ຄົວເຮືອນລວມໝູ່ມີວັດ, ແຄ້ມຄົນງານ, ບໍລິສັດ, ຫ້ອງການສຳນັກງານ, ໂຮງຮຽນ, ໂຮງງານ ແລະ ອື່ນໆ. ປະຊາກອນມີໜ້າຕົວຈິງໃນຄົວເຮືອນທີ່ຖືກຈົດນັບໃນຄົວເຮືອນສ່ວນບຸກຄົນມີທັງໝົດ 385,786 ຄົນ, ເພດຊາຍ 196,033 ຄົນ, ເທົ່າກັບ 50.81 ສ່ວນຮ້ອຍ, ເພດຍິງ 189,753 ຄົນ, ເທົ່າກັບ 49.19 ສ່ວນຮ້ອຍ, ເຊິ່ງໃນນັ້ນບໍ່ລວມບຸກຄົນທີ່ໄປເຮັດວຽກຢູ່ຕ່າງເມືອງ, ຕ່າງແຂວງ ແລະ ຕ່າງປະເທດ ແລະ ຢູ່ໃນສອງກົມກອງ ກໍຄືປ້ອງກັນຊາດ, ປ້ອງກັນຄວາມສະຫງົບ. ຈາກນັ້ນ, ຕາງໜ້າຄະນະຊີ້ນຳການສຳຫຼວດໄດ້ພ້ອມກັນປະກອບຄຳຄິດຄຳເຫັນ ຜົນການຈັດຕັ້ງປະຕິບັດວຽກງານການສຳຫຼວດພົນລະເມືອງ ແລະ ທີ່ຢູ່ອາໄສ ຄັ້ງທີ 5 ປະຈຳປີ 2025 ຕື່ມອີກ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ ແຂວງບໍ່ແກ້ວ ໄດ້ປະກາດການໃຫ້ອະໄພຍະໂທດໃຫ້ແກ່ນັກໂທດທີ່ມີຄວາມກ້າວໜ້າ, ປະຕິບັດຕົນດີຂຶ້ນຢູ່ທີ່ຄ້າຍຄຸມຂັງດັດສ້າງຂອງແຂວງ, ໂດຍການເຂົ້າຮ່ວມພິທີຂອງທ່ານ ຄຳນວນ ກ້ອນ ຫົວໜ້າອົງການໄອຍະການປະຊາຊົນແຂວງ, ຮອງປະທານຄະນະກຳມະການໃຫ້ອະໄພຍະໂທດຂັ້ນແຂວງ, ບັນດາຄະນະກຳມະການໃຫ້ອະໄພຍະໂທດຂັ້ນແຂວງ ແລະ ເຈົ້າໜ້າທີ່ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ຄະນະຮັບຜິດຊອບໄດ້ຜ່ານເອກະສານທີ່ກ່ຽວຂ້ອງໃນການຈັດຕັ້ງປະຕິບັດວຽກງານອະໄພຍະໂທດປະຈຳປີ 2025 ເຊິ່ງໄດ້ສະເໜີຂໍອະໄພຍະໂທດຜ່ອນໂທດຈຳນວນ 43 ຄົນ, ຍິງ 10 ຄົນ, ຂໍ້ຫາທົ່ວໄປຄ້າຂາຍຢາເສບຕິດ. ໃນນັ້ນໄດ້ຮັບການອະໄພຍະໂທດຜ່ອນໂທດຂອງນັກໂທດຂໍ້ຫາຢາເສບຕິດຈຳນວນ 40 ຄົນ, ເປັນຍິງ 10 ຄົນ ແລະ ໄດ້ຮັບອະໄພຍະໂທດປ່ອຍຕົວນັກໂທດຂໍ້ຫາທົ່ວໄປຈຳນວນສາມຄົນ, ຍິງສອງຄົນ. ໂອກາດນີ້, ທ່ານ ຄຳນວນ ກ້ອນ ໄດ້ມອບໃບຢັ້ງຢືນການອະໄພຍະໂທດໃຫ້ແກ່ນັກໂທດໄປຕາມລຳດັບ ແລະ ມີຄຳເຫັນໂອ້ລົມໃຫ້ກັບນັກໂທດທີ່ປະຕິບັດຕົນດີ ແລະ ໄດ້ຮັບການປ່ອຍຕົວໃນຄັ້ງນີ້ ຂໍໃຫ້ສືບຕໍ່ດຳລົງຊີວິດ ແລະ ປະຕິບັດຕົນຢ່າງຖືກຕ້ອງພາຍໃຕ້ກົດໝາຍ, ຢູ່ຮ່ວມສັງຄົມຢ່າງສັນຕິສຸກ, ກໍ່ສ້າງ ແລະ ປັບປຸງຕົນເອງໃຫ້ກາຍເປັນຄົນດີຂອງຄອບຄົວ ແລະ ສັງຄົມ. ສຳລັບຜູ້ທີ່ຍັງບໍ່ທັນໄດ້ຮັບການອະໄພຍະໂທດ, ຜ່ອນໂທດ, ກໍໃຫ້ສືບຕໍ່ຝຶກຝົນຫຼໍ່ຫຼອມ, ປະຕິບັດຕົນໃຫ້ເປັນຄົນດີ, ປະຕິບັດກົດລະບຽບຂອງຄ້າຍຄຸມຂັງດັດສ້າງໃຫ້ເຂັ້ມງວດ, ໃຫ້ໄດ້ຮັບການອະໄພຍະໂທດໃນປີຕໍ່ໄປ. 7 ແມັດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 19 ທັນວາ 2025 ທີ່ຜ່ານມານີ້, ໂດຍການເປັນປະທານຂອງທ່ານ ຄູນສີ ແສງດາລາ ຮອງເລຂາຄະນະບໍລິຫານງານພັກເມືອງ, ທ່ານ ນ້ຳໃຈ ອຸດສາ ຮອງເຈົ້າເມືອງຍົມມະລາດ, ມີບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງຂັ້ນເມືອງ, ຕາງໜ້າຈາກບໍລິສັດເກດສຸວັນກໍ່ສ້າງຈຳກັດ ເຂົ້າຮ່ວມເປັນສັກຂີພິຍານ. ເພື່ອສືບຕໍ່ປະຕິບັດວຽກງານໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງໃໝ່ຂອງເມືອງຍົມມະລາດ ໄດ້ປະຕິບັດລະອຽດຕາມເຕັກນິກ, ບົດຄິດໄລ່ປະເມີນລາຄາໃຫ້ຖືກຕ້ອງຕາມເຕັກນິກ ແລະ ມາດຖານ. ໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງໃໝ່ຂອງເມືອງຍົມມະລາດ ເຊິ່ງເປັນວຽກທີ່ສືບຕໍ່ສ້າງເສັ້ນທາງປູຢາງສອງຊັ້ນ ຈຳນວນ 11 ເສັ້ນ, ມີຄວາມຍາວທັງໝົດ 7,907 ແມັດ, ກວ້າງ 8 ແມັດ, ມູນຄ່າ 15 ຕື້ກວ່າກີບ. ຈາກນັ້ນ, ທ່ານ ຄອນສະຫວັນ ຫຼວງພະຈັນ ຫົວໜ້າຫ້ອງການໂຍທາທິການ ແລະ ຂົນສົ່ງເມືອງ ເຊິ່ງຕາງໜ້າໃຫ້ແກ່ເມືອງຍົມມະລາດ ເຈົ້າຂອງໂຄງການ ກັບທ່ານ ເພັດສະໄໝ ວົງພິນິດ ຕາງໜ້າໃຫ້ແກ່ບໍລິສັດເກດສຸວັນກໍ່ສ້າງຈຳກັດ ຜູ້ຮັບເໝົາໂຄງການ ກໍໄດ້ລົງນາມເຊັນສັນຍາຮັບເໝົາກໍ່ສ້າງໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງໃໝ່ຂອງເມືອງຍົມມະລາດ ເຊິ່ງເປັນວຽກສືບຕໍ່ກໍ່ສ້າງເສັ້ນທາງປູຢາງສອງຊັ້ນ ຈຳນວນ 11 ເສັ້ນ ຮ່ວມກັນໂດຍມີທ່ານ ຄູນສີ ແສງດາລາ ຮອງເລຂາຄະນະບໍລິຫານງານພັກເມືອງ ພ້ອມດ້ວຍບັນດາທ່ານຫົວໜ້າ, ຮອງຫົວໜ້າຫ້ອງການທີ່ກ່ຽວຂ້ອງ ເຂົ້າຮ່ວມເປັນສັກຂີພິຍານ. ກອງປະຊຸມຍັງໄດ້ຮັບຟັງການໂອ້ລົມຂອງທ່ານ ຄູນສີ ແສງດາລາ ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ເນັ້ນໜັກມາຍັງພາກສ່ວນທີ່ກ່ຽວຂ້ອງຂອງທຸກພາກສ່ວນ ຈົ່ງພ້ອມກັນຈັດຕັ້ງປະຕິບັດໂຄງການສືບຕໍ່ກໍ່ສ້າງພັດທະນາຜັງເມືອງຂອງເມືອງຍົມມະລາດ ໃຫ້ຖືກຕ້ອງຕາມລະບຽບກົດໝາຍ, ຮັບປະກັນທາງດ້ານມາດຕະຖານ, ຖືກຕ້ອງຕາມເຕັກນິກ ແລະ ໃຫ້ທັນຕາມກຳນົດເວລາທີ່ວາງໄວ້.